ໜຶ່ງ ສອງ ສາມ ໂອ້ຍ ຂໍໂທດຫຼາຍໆເດີ ໄດ້ລະ ລອດຕາຍໄປເນາະ. ເອົາ ສະບາຍດີ ກັບຄືນມາໃໝ່ເນາະ ພີ່ນ້ອງເນາະ ໄດ້ຍິນແລ້ວບໍ່? ເປັນນຳເຄື່ອງມັນອັບເດດ ວິນໂດມັນອັບເດດ ຕ້ອງບໍ່ ຍັງບໍ່ໄດ້ເລີຍ ມັນອັບເດດນະ ເພາະລຸງລືມອັບເດດຫຼາຍມື້ຫຼາຍວັນແລ້ວ. ຂໍໂທດຫຼາຍໆເນາະ. ອັນນີ້ມັນຫຍັງກະຕິດຂັດນີ້ນະ. ໄປຮອດໃສແລ້ວບາດນີ້? ເວົ້າເລື່ອງການທະຫານການເມືອງເນາະ, ການບ້ານການເມືອງ, ການທະຫານ ການບ້ານການເມືອງ ມັນໄປນຳກັນ. ດັ່ງນັ້ນເຮົາຕ້ອງການຫຍັງ? ເຮົາຕ້ອງການຄົນແບບທຳນີ້ນະ ມາປ່ຽນ ມາຜ່າຕັດ. ຜ່າຕັດເລື່ອງຫຍັງນະ? ຊິເວົ້າໃຫ້ລູກຫຼານຟັງ. ລຸງຕ້ອງການຄວາມຜ່າຕັດນີ້ ເຈັບບໍ່? ເຈັບ ອາດຈະເຈັບ. ການຜ່າຕັດນີ້ນະ ຜ່າຕັດທີ່ມັນເນົ່າເປື່ອຍອອກໄປນີ້ ແຄນເຊີນີ້ນະ ເຂົາຮ້ອງເລື່ອງໂລກາວິວັດ. ເລື່ອງໂລກາວິວັດນີ້ນະ ມັນເປັນຄວາມຝັນຂອງຄົນບາງຄົນ ຢາກໃຫ້ໂລກນີ້ປ່ຽນແປງເປັນອັນດຽວກັນເບິດ ຄ້າຍກັນເບິດ ຂາດຕອນແມ່ນ. ແຕ່ວ່າຜະເດັດການຄອມມິວນິດ ຜະເດັດການບາງປະເທດໃນເອເຊຍນີ້ ບໍ່ຍອມປ່ຽນແປງ, ບໍ່ຍອມເຄົາລົບເລື່ອງສິດທິມະນຸດ, ບໍ່ຍອມເຄົາລົບເລື່ອງຫຼັກການອີ່ຫຍັງ. ດັ່ງຕົວຢ່າງຈີນເປັນຕົ້ນ, ຣັດເຊຍໂຊວຽດເປັນຕົ້ນ, ເກົາຫຼີເໜືອເປັນຕົ້ນ, ລາວແດງເປັນຕົ້ນ. ໂຕນີ້ ໂລກາວິວັດນີ້ແມ່ນພວກນີ້ສວຍໂອກາດ. ລາວແດງກໍສວຍໂອກາດຢູ່ໃນອຳນາດ ຍ້ອນໂລກາວິວັດ. ດັ່ງນັ້ນ ໝົດໄປຊະໂລກາວິວັດນີ້ນະ. ປະເທດໃດຢູ່ໄດ້, ປະເທດໃດດີ, ປະເທດໃດນັ້ນກໍໃຫ້ມັນຈັ່ງຢູ່ໄດ້. ນີ້ ທີ່ຈິງແລ້ວ ການຢູ່ໄດ້ນັ້ນ ຖ້າກັບຄືນໄປສະໄໝບູຮານ ເຮັດໄຮ່ໄຖນາ ທຳມາຫາກິນ ປູປານານ້ຳ ເຮົາບໍ່ຕາຍແລ້ວ. ດຽວນີ້ໂລກກໍທັນສະໄໝ ເຮົາຍິ່ງບໍ່ຕາຍ. ສະບາຍດີນະຄອນ ເຮົາບໍ່ຕາຍ. ແຕ່ຄົນທີ່ວ່າເດືອດຮ້ອນ ເດືອດຮ້ອນ ເດືອດຮ້ອນນັ້ນນະ ເພາະມັນຢູ່ເກີນໂຕ. ຄັນຢູ່ແບບໃນຫຼວງຂອງປະເທດໄທເພິ່ນເວົ້າຫັ້ນນະ ເພິ່ນວ່າໃຫ້ຢູ່ແບບພໍພຽງຫັ້ນນະ. ບາງຄົນເພິ່ນວ່າຢູ່ແບບພໍພຽງຕ້ອງຢູ່ອຶດຢູ່ຢາກ ເພິ່ນວ່າຊັ້ນເດ. ທີ່ຈິງແລ້ວບໍ່ແມ່ນ. ແປທິດສະດີນັ້ນຜິດ. ການຢູ່ແບບພໍພຽງນັ້ນໝາຍຄວາມວ່າເອົາສິ່ງໃກ້ໂຕເອງມາປະດິດຄິດສ້າງ ໃຫ້ພໍຢູ່ພໍກິນພໍໃຊ້. ນີ້ ໂຕນີ້ ທີ່ວ່າເພິ່ນເວົ້າ ເພິ່ນປຽບທຽບ ແຕ່ຄົນຄິດບໍ່ເຖິງ. ຕົວເອງມີກໍບໍ່ພໍໃຈ ມີກໍບໍ່ພໍໃຈ ມີໄຮ່ມີນາກໍບໍ່ດີໃຈ ມີດິນກໍບໍ່ພໍໃຈ ຢາກໂດດເຕັ້ນໂລດໂຜນໄປ ຢາກໄດ້ເທັກໂນໂລຢີນຳເຂົາ ຢາກສະເຫວີຍສຸກຄືເຂົາ ມັນເລີຍກັບກາຍໄປຕິດກັບດັກຕິດແຮ້ວ. ຖ້າຄິດແບບໂບລານຫັ້ນນະ ເລີ່ມຕົ້ນຈາກບ້ານໂຕເອງ ເຮືອນໂຕເອງ ພັດທະນາໄປເລື້ອຍໆ ຂາຍການກະເສດ ຂາຍການປູກຝັງ ຂາຍໝູ ຂາຍໝາ ເປັດ ໄກ່ ງົວ ຄວາຍໂຕເອງໄດ້ ແມ່ນພໍກິນພໍໃຊ້. ແຕ່ວ່າໂລກາວິວັດນະ ມາເຮັດໃຫ້ຄົນທະເຍີທະຍານເກີນໂຕເອງ. ໄດ້ເທົ່າໃດກໍບໍ່ພໍ ບໍ່ມີເມືອງພໍ. ຖ້າຂ້າພະເຈົ້າມາຄິດ ຢາກໃຫ້ທ່ານຄິດເບິ່ງ ເສດຖະກິດພໍພຽງນັ້ນແຫຼະ ມັນວ່າອົດຢູ່ອົດຍາກ ແມ່ນທິດສະດີຄອມມິວນິດ ບໍ່ແມ່ນ. ເຮົາແປຜິດ ຄອມມິວນິດກໍແປບໍ່ຖືກ. ເສດຖະກິດພໍພຽງນະ ໝາຍຄວາມວ່າ ສ້າງໃຫ້ກຸ້ມຕົວເອງ ເພິ່ງຕົວເອງ ແລ້ວບໍ່ດີ້ນລົນນຳເຄື່ອງເທັກໂນໂລຢີເກີນໄປ. ເຮົາເອົາເຄື່ອງເທັກໂນໂລຢີມາໝູນໃຊ້. ຖ້າຜູ້ໃດແປຕົວນີ້ອອກນະ ເຮົາຈະພໍກິນພໍໃຊ້ ຄືລຸງນີ້ຢູ່ແບບພໍພຽງ. ຢູ່ແບບພໍພຽງບໍ່ໄດ້ໝາຍຄວາມວ່າຕ້ອງທຸກ. ເຮັດເອງ ທຳເອງ ຫາເອງ ໄຂວ່ຄວ້າໂຕເອງ ຄົ້ນຄວ້າ ພັດທະນາເອງ. ອັນນັ້ນແຫຼະແບບພໍພຽງ. ກ້າວໜ້າແບບໂຕເອງ ກຸ້ມໂຕເອງ ບໍ່ເກີນໂຕ. ອັນນັ້ນເຂົາພໍພຽງ. ເຈົ້າມີຫ້າກິນ 10 ຄັນມີຫ້າກິນສາມ ຈົ່ງສອງ. ອັນນັ້ນແບບພໍພຽງ. ຄິດໄລ່ເຂົາວ່າບໍ່ພໍພຽງ ແຕ່ວ່າຄົນໄປແປຜິດ. ແປວ່າເສດຖະກິດພໍພຽງນັ້ນ ທຸກຍາກ ຕ້ອງອົດຢາກ. ມັນຄິດຜິດ. ຖ້າເຈົ້າມີຫ້າກິນ 10 ມັນບໍ່ແມ່ນພໍພຽງໃດ ມັນເກີນໂຕ. ອັນນັ້ນເຂົາຮ້ອງ ໃຫ້ເຈົ້າແປວ່າມັນເກີນໂຕ. ການພໍພຽງຄືພໍ່ຕູ້ແມ່ຕູ້ເຮົາແຕ່ກີ້ນັ້ນນະ ມີງົວກວຽນເໝືອນດັ່ງມີລົດເບັນ ເພາະວ່າດີໃຈນຳງົວກວຽນ. ມີລົດຖີບເໝືອນດັ່ງມີລົດເບັນ ເພາະວ່າພໍພຽງ. ເຈົ້າຈະໄປໃສ? ເຈົ້າຈະໄປໃສ? ຄົນເຮົາທຸກໆຄູ່ມື້ນີ້ຍ້ອນຢູ່ເກີນໂຕເອງນະ. ຄືຢູ່ໃນຕ່າງປະເທດນີ້ນະ ເຮັດການກຳມະກອນ ຢາກໄດ້ລົດເບັນມາຂີ່ ລາຄາເປັນແສນ ຕ້ອງໄປຕິດໜີ້ມາ. ເຈົ້າກໍເກີນໂຕ ເຈົ້າໃຊ້ບໍ່ໄດ້ ເຈົ້າກໍໂອເວີຮີດແຫຼະ. ເຫັນບໍ່ລະ? ຄັນເຈົ້າຢູ່ແບບພໍພຽງ ເຈົ້າກໍຢູ່ໄດ້. ມີບ້ານຫຼັງໜຶ່ງ ມີລົດຄັນໜຶ່ງ ບໍ່ເກົ່າບໍ່ໃໝ່ ຊື້ເທື່ອດຽວມາຂີ່ ເຈົ້າກໍບໍ່ໄດ້ໄປໃສ. ເຈົ້າບໍ່ໃຊ້ຈ່າຍຟຸມເຟືອຍ ບໍ່ຫຼິ້ນເຊາະຊະ ບໍ່ກິນເຫຼົ້າເມົາຢາ ບໍ່ໄປຫາເອົາເມຍນ້ອຍທົ່ວບ້ານທົ່ວເມືອງ ແມ່ນຮັບຜິດຊອບ. ໂທລະສັບຈັດການລຸງ ແມ່ນ ມີໂທລະສັບເປັນຈຳເປັນ ຈຳເປັນ. ຂ້າພະເຈົ້າວ່າຈຳເປັນເດ້ ມີໂທລະສັບ ເພາະໃນໂທລະສັບນັ້ນທຳທຸລະກິດກໍໄດ້. ມີບາງຄົນເອົາໂທລະສັບມາຫຼິ້ນ ແທນທີ່ຈະໄດ້ຊຳຊຸງ ຫຼືວ່າໂອບໂປບໍ ລາຄານີ້ ບໍ່ ການງານບໍ່ມີ ຂ້ອຍບືນໃສ່ໄອໂຟນພຸ້ນ ລາຄາໝື່ນ ສອງໝື່ນ ສາມໝື່ນພຸ້ນ. ອັນນັ້ນເຂົາຮ້ອງວ່າຢູ່ເກີນໂຕ. ລຸງນີ້ມີ ຢາກໄດ້ໄອໂຟນກໍໄດ້ ຢາກໄດ້ພີສັງກໍໄດ້ ແຕ່ລຸງເອົາຫຍັງ? ລຸງເອົາຊຳຊຸງ ຊຳຊຸງລ່າສຸດເທົ່ານັ້ນ ພໍແລ້ວ ບໍ່ແລ່ນນຳມັນ. ກໍໃຊ້ໄດ້ ເອົາມາເຮັດວຽກ ເອົາມາຫາເງິນ ເອົາມາຕິດຕໍ່ພົວພັນ. ສະບາຍດີເຣນູ ບໍ່ຢູ່ເກີນໂຕ. ໃນເມືອງໄທຈຳເປັນບໍ່ໂທລະສັບ? ຈຳເປັນ. ລາຄາໝື່ນລົງມານີ້ໂອເຄເນາະ ບໍ່ຖືວ່າໂອເວີໃດ ບໍ່ຖືວ່າໂອເວີ. ໂອບໂປກໍໄດ້ຢູ່ເມືອງລາວນະ ເຫັນບໍ່? ລາຄາໂຕສ່ຳເຈັດແປດພັນ ເກົ້າພັນລົງມານີ້ໃຊ້ໄດ້ ແຕ່ວ່າຄົນນີ້ບືນໃສ່ໄອໂຟນພຸ້ນ. ຖາມວ່າເຈົ້າໄປເຮັດວຽກຫຍັງ? ອັນນີ້ລຸງປຽບທຽບຊື່ໆເດີ ບໍ່ແມ່ນເວົ້າໃສ່ເດີ. ລຸງປຽບທຽບວ່າເສດຖະກິດພໍພຽງນັ້ນ ບໍ່ໃຫ້ມັນເກີນໂຕ ແຕ່ແປບໍ່ອອກ. 300 ດອນນີ້ກໍພໍໃຊ້ແລ້ວແມ່ນບໍ່? ໃນອາເມລິກາ ແມ່ນ. ໂອ້ ລາຄາພື້ນຖານນີ້ນະ ເຈົ້າໄປຈ່າຍເດືອນໜຶ່ງ 50 ດອນນີ້ນະ ເຈົ້າໃຊ້ໄປໂລດ 2 ປີກໍເປັນຂອງເຈົ້າ. ເອົາລາຍມານຳເຂົາ 2 ປີ ຢູ່ໃສກໍມີ ບໍ່ໄດ້ເກີນໂຕ. ອັນນີ້ພໍດີ ອັນນີ້ນະ ແຕ່ທຸກຄົນຕ້ອງມີ ເພາະວ່າໂທລະສັບມັນແມ່ນຂ່າວກໍຢູ່ຫັ້ນ ອີຫຍັງກໍຢູ່ຫັ້ນເບິດ. ພວກໃຊ້ໂທລະສັບເປັນນີ້ນະ ໃຫ້ເປັນປະໂຫຍດ ຄືດັ່ງລູກຫຼານມາຟັງຂ່າວ ຟັງເລື່ອງການລົມກັນນີ້ນະ ໃຫ້ໄດ້ປະໂຫຍດ ແມ່ນການພໍພຽງໄດ້ຫັ້ນນະ. ແມ່ນການໃຊ້ເປັນປະໂຫຍດສູງສຸດເດ້. ທັງໃຊ້ໂທຫາພີ່ນ້ອງ, ທັງໃຊ້ທຳທຸລະກິດ, ທັງໃຊ້ຟັງຂ່າວສານ, ທັງໃຊ້ມາ ຟັງການບ້ານການເມືອງ ເປັນປະໂຫຍດເບິດ ສຸດຍອດລູກຫຼານ ມັນເປັນພໍພຽງເບິດ. ແຕ່ເພິ່ນໄປແປຜິດ ໄປແປວ່າຕ້ອງໃຫ້ຢູ່ທຸກຢູ່ຍາກ ກິນອົດກິນຢາກລະແມ່ນພໍພຽງ ຕ້ອງຢູ່ແບບບ້ານນອກບ້ານນາ. ເຈົ້າຊິຢູ່ແບບໃນເມືອງກໍໄດ້ ເຈົ້າຊິຢູ່ກິນສະອາດກໍໄດ້ ແຕ່ເຈົ້າຕ້ອງເຮັດຕ້ອງສ້າງໃນດິນດອນໂຕເອງ ບໍ່ຕ້ອງດີ້ນໄປບ່ອນອື່ນດອກ. ແມ່ນ ໂທລະສັບເປັນເລື່ອງຈຳເປັນດຽວນີ້ນະ. ອັນນີ້ບໍ່ແມ່ນເລື່ອງລ້າຫຼັງ ແລະ ບໍ່ແມ່ນເລື່ອງໂລບມາກ ບໍ່ແມ່ນເລື່ອງເກີນໂຕຫຍັງ. ໂທລະສັບຕ້ອງມີ. ເມືອງໄທນີ້ ມີໂທລະສັບຈ່າຍເດືອນໜຶ່ງ 300 ກວ່າບາດ. ເຮົາກໍມີປັນຍາ ເຈົ້າໄປເຮັດວຽກ 30 ມື້ ໄດ້ມື້ໜຶ່ງ 300 ເຈົ້າເອົາມື້ໜຶ່ງມາຈ່າຍໂທລະສັບ ເຈົ້າກໍໄດ້ເດ້. ເຫັນບໍ່? ເຈົ້າລ້ຽງປູລ້ຽງປາ ລ້ຽງເປັດລ້ຽງໄກ່ຂາຍ ເຈົ້າກໍຈ່າຍຄ່າໂທລະສັບໄດ້. ຄົນບ້ານນອກມີໂທລະສັບໄດ້. ອັນນີ້ຂ້າພະເຈົ້າເຫັນດີນຳ. ແຕ່ບໍ່ໄດ້ໝາຍຄວາມເອົາໂທລະສັບມານັ່ງຫຼິ້ນເກມເດ້. ໄດ້ໂທລະສັບກໍຕ້ອງອັນນັ້ນ. ມັນເປັນແບບນັ້ນພີ່ນ້ອງເນາະ. ດັ່ງນັ້ນປະເທດລາວມີທຸກຢ່າງ. ຄວາມສຸກໃນສະໄໝກ່ອນນັ້ນນະ ມີງົວກວຽນ ມີໄຮ່ມີນາ ມີລົດຖີບ ເປັນເສດຖີແລ້ວ ມີເຂົ້າເຕັມເລົ້າ ນອນເວົ້າກໍເປັນ ຢູ່ທາງກິນ ຢູ່ທາງໃຊ້ ອາຍຸກໍຍືນ ພະຍາດພະເຍົາກໍບໍ່ມາຢາມ ເພາະກິນດີຢູ່ດີ. ມີປູມີປາໃຫ້ກິນ ມີເຂົ້າໃນນາໃຫ້ກິນ ເປັນຄວາມສຸກ. ທຸກມື້ນີ້ຄົນທຸກລົງເປັນຫຍັງ? ເພາະຄິດຜິດ ມັນຢູ່ເກີນໂຕເອງ. ມື້ນີ້ຈະເຂົ້າໄປຢູ່ໃນຄອບຄົວໜ້ອຍໜຶ່ງເນາະ. ຢູ່ຕ່າງປະເທດຄືກັນ. ເຮົາບໍ່ຢູ່ເກີນໂຕ ຄືຂ້າພະເຈົ້າເວົ້ານັ້ນແຫຼະ. ຂ້າພະເຈົ້ານີ້ບໍ່ໄດ້ຢູ່ເກີນໂຕ ສະມະຖະໃນເລື່ອງນີ້ມາຕະຫຼອດ ກຸ້ມມາຕະຫຼອດ. ເອົາມາໝູນໃຊ້ກັບຄອບຄົວ ເອົາມາໝູນການສົ່ງເສີມການສຶກສາລູກ ຕ້ອງອົດຕ້ອງຢາກແດ່ໜ້ອຍໜຶ່ງ ສຸດທ້າຍກໍພຽງພໍ ພໍພຽງ. ເຫັນບໍ່ລະ? ກໍໝາຍຄວາມວ່າຢູ່ລອດ. ອັນນີ້ແຫຼະ ດຽວນີ້ຄົນລາວໃຊ້ກໍມີຄວາມສຸກຄືກັນ ສຸກຈົນກອບແມ່ນບໍ່? ໃນເມືອງລາວມັນສຸກເກີນໂພດ ສຸກຫຼິ້ນກິນຈົນບໍ່ຮູ້ທີ່ຮູ້ແດນພີ່ນ້ອງ. ໄປຕັ້ງແຕ່ວັນສຸກ ວັນທິດຈັ່ງກັບມາ ໄປກິນເຫຼົ້າ ນອນວັນສັນຂາ ເມົາກັນສາມມື້ສາມຄືນ. ງານວັນເກີດ ງານປາຕີ້ ງານເຮືອນດີ ງານທຸກຢ່າງມີແຕ່ງານ ສອງກໍມີແຕ່ສອງ ດອງໃນບ້ານດຽວຫັ້ນນະ ຄັນໃສ່ແສນກີບກໍບໍ່ພໍໃຈ ມີແຕ່ປາຕີ້. ອັນນັ້ນເຂົາວ່າຫຼິ້ນກິນຟຸມເຟືອຍ.